ເຊື່ອວ່າແມ່ໆຫຼາຍຄົນເປັນນັກ Affiliate ຫຼືເປັນນາຍໜ້າກັນຢູ່ແລ້ວເນາະ, ແຕ່ເຮົາຈະເປັນນາຍໜ້າແນວໃດໃຫ້ເມື່ອຍເທື່ອດຽວ ແຕ່ສາມາດສ້າງລາຍໄດ້ໄລຍະຍາວ, ເຖິງແມ່ນວ່າເຮົາຢຸດເຮັດວຽກ, ຢຸດເປັນນາຍໜ້າຊົ່ວຂະນະ, ແຕ່ເງິນກໍຍັງເຂົ້າແບບນີ້ເນາະ, ສາມາດຮັບລາຍໄດ້ແບບນີ້ຕະຫຼອດເວລາໄລຍະຍາວ ເປັນ Passive Income ແບບນີ້. ເຮົາຈະເຮັດແນວໃດເນາະ? ຕີ້ມີຊ່ອງທາງໜຶ່ງໃຫ້ທຸກຄົນໄດ້ສຶກສາ ແລະ ເລືອກເບິ່ງເນາະ, ນັ້ນກໍຄືນາຍໜ້າຮັບຜະລິດແບຣນສິນຄ້າເນາະ. ເຮົາແຄ່ເປັນຕົວກາງລະຫວ່າງເຈົ້າຂອງແບຣນກັບໂຮງງານຜະລິດເນາະ. ເຮົາມີໜ້າທີ່ແຄ່ໂປຣໂມດປະຊາສຳພັນໃຫ້ທຸກຄົນທີ່ຕ້ອງການຢາກຈະເປັນເຈົ້າຂອງແບຣນ ໄດ້ຮູ້ຈັກໂຮງງານ ຫຼື ຢາກຈະມາຜະລິດແບຣນສິນຄ້າຂອງເຮົາເນາະ. ແລະ ໂຮງງານຂອງເຮົາເນາະ ມີທັງຜະລິດທີ່ເກົາຫຼີ ແລະ ປະເທດໄທເນາະ, ມີທັງສະກິນແຄ ຄວາມງາມ ອາຫານເສີມ, ເລືອກໄດ້ເລີຍເນາະ ວ່າຈະຜະລິດແນວໃດ, ໂຮງງານຢູ່ໃສ, ເກົາຫຼີບໍ ຫຼື ຢູ່ໄທແບບນີ້ເນາະ, ສາມາດຈອຍກັນໄດ້ເນາະ. ແລະ ທີ່ສຳຄັນ ເຮົາທາງໂຮງງານມີທີມໃຫ້ຄຳປຶກສາໃຫ້ເນາະ, ເຈົ້າເປັນມືໃໝ່ ເຈົ້າກໍສາມາດເຮັດໄດ້ເນາະ, ບໍ່ວ່າຈະເປັນທີມການຕະຫຼາດ, ທີມສິນຄ້າ ມີພ້ອມຊັບພອດໃຫ້ເຮົາ. ເຮົາແຄ່ມີໜ້າທີ່ໂປຣໂມດປະຊາສຳພັນໃຫ້ເຈົ້າຂອງແບຣນນະ ມາຜະລິດຢູ່ໂຮງງານແຄ່ນັ້ນເອງເນາະ, ນາຍໜ້າຮັບຜະລິດແບຣນ. ແລະ ທີ່ສຳຄັນ ໜຶ່ງຄົນທີ່ລູກຄ້າເຈົ້າສ້າງມາ ຫຼື ຫາມາໃຫ້ໂຮງງານ, ໂຮງງານແບ່ງຜົນກຳໄລໃຫ້ 10% ທຸກລັອດຂອງການຜະລິດເນື້ອຄຣີມທີ່ລູກຄ້າເຈົ້າສັ່ງອີກເນາະ. ຖ້າມື້ນີ້ລັອດທີສອງ ລູກຄ້າດີລຕົງຈາກໂຮງງານເດ ບໍ່ໄດ້ຜ່ານເຮົາ, ເຮົາກໍຍັງໄດ້ບໍ່? ໄດ້ເນາະ, ບໍລິສັດໃຫ້ກັບເຮົາ ເພາະວ່າລະບົບຂອງເຮົາມີຄອຍຕິດຕາມຢູ່ແລ້ວວ່າ ລູກຄ້າຄົນນີ້ເປັນຂອງເຈົ້າ, ເຈົ້າຈະໄດ້ຄ່າຄອມມິດຊັນທຸກລັອດ ທຸກຄັ້ງທີ່ລູກຄ້າເຈົ້າສັ່ງຜະລິດນຳອີກ. ແລະ ມື້ນີ້ເຈົ້າສາມາດຫາເຈົ້າຂອງແບຣນຫຼາຍແບຣນ ຫຼາຍສິນຄ້າເຂົ້າມາຜະລິດ, ນັ້ນແປວ່າລາຍໄດ້ຂອງເຈົ້າກໍໄດ້ຫຼາຍເຊັ່ນດຽວກັນ. ເຈົ້າຈະເຕີບໂຕຕາມເຈົ້າຂອງໂຮງງານ, ຈະເຕີບໂຕຕາມໂຮງງານ. ເຈົ້າບໍ່ໄດ້ຈາກກຳໄລ, ເຈົ້າຈະໄດ້ຈາກໂຮງງານ, ບໍ່ໄດ້ຈາກເຈົ້າຂອງແບຣນນະ, ໂຮງງານເປັນຄົນໃຫ້ກັບເຈົ້າເນາະ. ບໍ່ຕ້ອງຫ່ວງເລີຍວ່າໂຮງງານຈະໜີຈະຊິງຫຍັງ, ເພາະໂຮງງານຂອງເຮົາມີມາດຕະຖານເນາະ. ແລະ ທີ່ສຳຄັນ ລະບົບຂອງເຮົາຕິດຕັ້ງ ຫຼື ອອກແບບມາເພື່ອໃຫ້ທຸກຄົນໄດ້ສ້າງລາຍໄດ້ແບບ Passive Income. ຖ້າມື້ນີ້ເຈົ້າສົນໃຈຢາກຈະສຶກສາລາຍລະອຽດເພີ່ມເຕີມວ່າເປັນແນວໃດ, ກໍສາມາດຈິ້ມລິ້ງໜ້າໂປຣໄຟລ໌ ຫຼື ທັກແຊັດມາໄດ້ເລີຍ.